ສະບາຍດີທ່ານຜູ້ຟັງທີ່ເຄົາລົບທຸກທ່ານ. ພົບກັບລາຍການວິທະຍຸພາກພາສາລາວ ສະຖານີວິທະຍຸ FEBC. ລາຍການ 30 ນາທີຕໍ່ໄປນີ້ ຫວັງວ່າຈະເປັນປະໂຫຍດຕໍ່ທ່ານຜູ້ຟັງໃນການດຳເນີນຊີວິດ. ເມື່ອທ່ານຜູ້ຟັງໄດ້ຕິດຕາມລາຍການນີ້, ທ່ານກໍຈະມີຄວາມຫວັງ, ມີຄວາມສຸກໃນການດຳເນີນຊີວິດ. ເຊີນທ່ານຜູ້ຟັງຕິດຕາມໄດ້ດັ່ງຕໍ່ໄປນີ້. ສຸກສະບາຍດີພໍ່ແມ່ພີ່ນ້ອງທ່ານຜູ້ຟັງທີ່ເຄົາລົບຮັກທຸກທ່ານ. ພົບກັນອີກເຊັ່ນເຄີຍກັບລາຍການຊີວິດນີ້ຍັງມີຄວາມຫວັງ. ຂ້າພະເຈົ້າ ພອນປະເສີດ ຜູ້ດຳເນີນລາຍການ ຍິນດີຕ້ອນຮັບທ່ານຜູ້ຟັງທຸກທ່ານທີ່ຈະມາສຶກສາຮຽນຮູ້ ແລະ ຮັບພະພອນຈາກຫຼັກຄຳສອນຂອງພະຄຣິດທຳຄຳພີ, ເຊິ່ງໃນພະຄຣິດທຳຄຳພີນັ້ນມີຫຼາຍໆເລື່ອງລາວ, ຫຼາຍໆເຫດການ, ຫຼາຍໆບົດຮຽນທີ່ຈະໃຫ້ທ່ານຜູ້ຟັງໄດ້ແງ່ຄິດ, ໄດ້ຄວາມເຂົ້າໃຈ ແລະ ຮູ້ຈັກຄວາມຈິງຕາມຫຼັກຄຳສອນຂອງອົງພະຜູ້ເປັນເຈົ້າ ແລະ ທ່ານຜູ້ຟັງນັ້ນຈະສາມາດນຳເອົາຄວາມຈິງຂອງພະເຈົ້ານັ້ນມາປະຍຸກໃຊ້ໃນຊີວິດຕົວຈິງຂອງທ່ານຜູ້ຟັງ ແລະ ຊີວິດຂອງທ່ານຜູ້ຟັງນັ້ນຈະຮັບການປ່ຽນແປງໄປໃນທາງທີ່ດີ ແລະ ຮັບພະພອນຈາກອົງພະຜູ້ເປັນເຈົ້າ. ທ່ານຟັງທີ່ເຄົາລົບ, ລາຍການຂອງພວກເຮົານີ້ໄດ້ອອກອາກາດແລ້ວຫຼາຍເລື່ອງ, ເຊິ່ງທ່ານຜູ້ຟັງສາມາດຮັບຟັງໄດ້ໃນຫຼາຍຊ່ອງທາງ, ບໍ່ພຽງແຕ່ໃນ YouTube, ຢູ່ໃນເວັບໄຊຂອງ FEBC ລາວ ແລ້ວກໍຢູ່ໃນວິທະຍຸ FEBC ລາວ ກໍທ່ານຜູ້ຟັງກໍສາມາດຮັບຟັງ ແລະ ອີກຊ່ອງທາງໜຶ່ງກໍຄືວ່າຜ່ານທາງ Facebook ພຽງແຕ່ທ່ານຜູ້ຟັງພິມເຂົ້າໄປຄຳວ່າ FEBC ລາວ ທ່ານຜູ້ຟັງກໍສາມາດຮັບຟັງຍ້ອນຫຼັງໄດ້ຕັ້ງແຕ່ລາຍການທີ 1 ທ່ານຜູ້ຟັງ ຈົນເຖິງລາຍການປັດຈຸບັນ. ເຊິ່ງມີຫຼາຍເລື່ອງ, ບໍ່ວ່າຈະເປັນຄຳອຸປະມາຂອງອົງພະເຢຊູເຈົ້າ, ການອັດສະຈັນຂອງອົງພະເຢຊູເຈົ້າ, ການອັດສະຈັນຂອງອັກຄະສາວົກທີ່ຕິດຕາມພະເຢຊູເຈົ້າ. ເຊິ່ງໃນປັດຈຸບັນນີ້ພວກເຮົາກຳລັງຮຽນຮູ້ໃນພາກສ່ວນທີ່ມີຊື່ວ່າ ຈາກການຊົງສ້າງຂອງພະເຈົ້າຈົນເຖິງຊີວິດນິລັນດອນ, ເຊິ່ງກໍເປັນຫົວຂໍ້ທີ່ເວົ້າເຖິງພາບລວມຂອງພະຄຣິດທຳຄຳພີ, ເຊິ່ງໄດ້ເລັງເຖິງ ຫຼືວ່າໄດ້ແນໃສ່ຈຸດລວມກໍຄື ພະເຢຊູເຈົ້ານັ້ນຊົງເປັນຄວາມລອດ ນຳມະນຸດທຸກຄົນນັ້ນໃຫ້ຫຼຸດພົ້ນຈາກຄວາມຜິດບາບ. ທ່ານຟັງທີ່ເຄົາລົບ, ມື້ນີ້ພວກເຮົາຈະໄດ້ຮຽນຮູ້ໃນຫົວຂໍ້ເລື່ອງຕໍ່ໄປທີ່ມີຊື່ວ່າ ພະເຈົ້າໄດ້ຊົງເອີ້ນໂມເຊໃຫ້ປົດປ່ອຍຊົນຊາດອິດສະຣາເອນອອກຈາກການເປັນທາດໃນເອຢິບ, ປາກົດຢູ່ໃນພະທຳອົບພະຍົບບົດທີ 3 ຂໍ້ທີ 1 ເຖິງຂໍ້ທີ 15. ພະທຳອົບພະຍົບບົດທີ 3 ຂໍ້ທີ 1 ເຖິງຂໍ້ທີ 15 ກໍໄດ້ມີເລື່ອງລາວ ແລະ ເນື້ອຫາດັ່ງຕໍ່ໄປນີ້. ມື້ໜຶ່ງ ໃນຂະນະທີ່ໂມເຊກຳລັງລ້ຽງຝູງແກະ ແລະ ຝູງແບ້ຂອງເຢໂທໂຣ ພໍ່ເຖົ້າຂອງຕົນ, ຜູ້ທີ່ເປັນປະໂລຫິດຂອງຊາວເມດິອານ, ລາວໄດ້ຕ້ອນຝູງສັດຂ້າມຖິ່ນແຫ້ງແລ້ງກັນດານໄປທີ່ຊີນາຍ ພູເຂົາຂອງພະເຈົ້າ. ໃນທີ່ນັ້ນເທວະດາຂອງອົງພະຜູ້ເປັນເຈົ້າໄດ້ປາກົດເປັນແປວໄຟໃຫ້ໂມເຊເຫັນໃນພຸ່ມໄມ້ທີ່ຂຽວແຫ່ງໜຶ່ງ. ໂມເຊຈ້ອງຕາເບິ່ງໄຟ ແລະ ເຫັນພຸ່ມໄມ້ໄໝ້. ໂມເຊຄິດໃນໃຈວ່າ, ບະ, ປະຫຼາດໃຈແທ້, ເປັນຫຍັງພຸ່ມໄມ້ຈຶ່ງບໍ່ໄໝ້? ເຮົາຈະລອງເຂົ້າໄປເບິ່ງໃກ້ໆດູ. ເມື່ອອົງພະຜູ້ເປັນເຈົ້າເຫັນໂມເຊຍ່າງເຂົ້າມາໃກ້, ພະອົງຈຶ່ງກ່າວມາຈາກພຸ່ມໄມ້ນັ້ນວ່າ, ໂມເຊເອີຍ! ໂມເຊຕອບວ່າ, ໂດຍ, ຂ້ານ້ອຍກຳລັງຟັງຢູ່. ພະເຈົ້າບອກວ່າ, ຢ່າຫຍັບເຂົ້າມາໃກ້ອີກເປັນເດັດຂາດ, ຈົ່ງຖອດເກີບຂອງເຈົ້າສາ, ເພາະວ່າເຈົ້າກຳລັງຢືນຢູ່ບ່ອນທີ່ສັກສິດ. ເຮົາແມ່ນພະເຈົ້າຂອງບັນພະບຸລຸດເຈົ້າ, ອົງເປັນພະເຈົ້າທີ່ອັບຣາຮາມ, ອີຊາກ ແລະ ຢາໂຄບນະມັດສະການ. ສະນັ້ນໂມເຊຈຶ່ງເອົາມືອັດໜ້າຂອງຕົນໄວ້, ເພາະບໍ່ກ້າເບິ່ງພະເຈົ້າ. ແລ້ວອົງພະຜູ້ເປັນເຈົ້າກໍກ່າວຕໍ່ໄປອີກວ່າ, ເຮົາໄດ້ເຫັນປະຊາຊົນຂອງເຮົາຖືກກົດຂີ່ຢ່າງໃດແລ້ວ ຢູ່ໃນປະເທດເອຢິບ. ເຮົາໄດ້ຍິນພວກເຂົາຮ້ອງຫາເຮົາໃຫ້ຊ່ອຍກູ້ເຂົາຈາກບັນດານາຍຄຸມຂອງພວກເຂົາ. ເຮົາຮູ້ເຫັນຄວາມທຸກຂອງພວກເຂົາທຸກຢ່າງ. ສະນັ້ນ, ເຮົາຈະລົງມາຊ່ອຍກູ້ພວກເຂົາໃຫ້ພົ້ນຈາກການທາລຸນຂອງຊາວເອຢິບ, ເພື່ອນຳພວກເຂົາໄປຍັງດິນແດນທີ່ອຸດົມສົມບູນ ແລະ ຮັ່ງມີ, ບ່ອນທີ່ຊາວການາອານ, ຮິດຕີ, ອາໂມ, ເປຣິຊີ, ເຮວີ ແລະ ຊາວເຢບຸດອາໄສຢູ່ໃນເວລານີ້. ເຮົາໄດ້ຍິນສຽງຮ້ອງໄຫ້ຄຳຄວນໃຫ້ຊ່ອຍເຫຼືອຂອງປະຊາຊົນເຮົາຄັກແນ່ແລ້ວ, ແລະ ເຮົາໄດ້ເຫັນຊາວເອຢິບກົດຂີ່ພວກເຂົາຢ່າງໃດ. ບັດນີ້ເຮົາຈະໃຊ້ເຈົ້າໄປຫາກະສັດຟາໂລແຫ່ງເອຢິບ, ເພື່ອນຳປະຊາຊົນຂອງເຮົາອອກໄປຈາກປະເທດນັ້ນ. ແຕ່ໂມເຊຕອບວ່າ, ຂ້ານ້ອຍເປັນມະນຸດສາມັນທຳມະດາ, ຈະໄປຫາກະສັດຟາໂລໄດ້ບໍ່? ຂ້ານ້ອຍຈະນຳພາຊາວອິດສະຣາເອນອອກຈາກປະເທດເອຢິບໄດ້ຢ່າງໃດ? ພະເຈົ້າຊົງຕອບວ່າ, ເຮົາຈະຢູ່ກັບເຈົ້າ. ໝາຍສຳຄັນດັ່ງຕໍ່ໄປນີ້ຈະສຳແດງໃຫ້ເຈົ້າຮູ້ວ່າ ເຮົາເປັນຜູ້ໃຊ້ເຈົ້າໄປ ຄື ເມື່ອເຈົ້ານຳພາປະຊາຊົນຂອງເຮົາອອກຈາກປະເທດເອຢິບແລ້ວ, ພວກເຈົ້າຈະໄດ້ນະມັດສະການເຮົາຢູ່ເທິງພູເຂົານີ້. ແຕ່ໂມເຊຖາມພະເຈົ້າຄືນວ່າ, ເມື່ອຂ້ານ້ອຍໄປຫາຊາວອິດສະຣາເອນ ແລະ ບອກພວກເຂົາຮູ້ວ່າ ພະເຈົ້າຂອງປູ່ຍ່າຕາຍາຍພວກເຈົ້າ ໄດ້ສົ່ງຂ້ອຍມາຫາພວກເຈົ້າ. ພວກເຂົາຈະຖາມຂ້ານ້ອຍວ່າ, ພະເຈົ້າອົງທີ່ໃຊ້ເຈົ້າມາຊື່ຫຍັງ? ແລ້ວຂ້ານ້ອຍຈະຕອບພວກເຂົາວ່າຢ່າງໃດ? ພະເຈົ້າຊົງກ່າວຕໍ່ໂມເຊວ່າ, ເຮົາເປັນຜູ້ເຮົາເປັນ. ເຈົ້າຈົ່ງບອກຊາວອິດສະຣາເອນດັ່ງນີ້, ຜູ້ທີ່ເອີ້ນຊື່ວ່າເຮົາເປັນ ສົ່ງຂ້ອຍມາຫາພວກເຈົ້າ. ພະເຈົ້າຊົງກ່າວຕໍ່ໂມເຊອີກວ່າ, ໃຫ້ບອກຊາວອິດສະຣາເອນວ່າ, ເຮົາແມ່ນອົງພະຜູ້ເປັນເຈົ້າ, ອົງເປັນພະເຈົ້າຂອງປູ່ຍ່າຕາຍາຍຂອງພວກເຂົາ, ຄືພະເຈົ້າທີ່ອັບຣາຮາມ, ອີຊາກ ແລະ ຢາໂຄບນະມັດສະການ, ໃຊ້ຂ້ອຍມາຫາພວກເຈົ້າ. ອັນນີ້ແຫຼະແມ່ນຊື່ຂອງເຮົາ ແລະ ຊື່ນີ້ຈະບໍ່ມີການປ່ຽນແປງຈັກເທື່ອ. ທຸກຊົ່ວອາຍຸຄົນຈະເອີ້ນຊື່ນີ້ຕະຫຼອດໄປ. ທ່ານຟັງທີ່ເຄົາລົບ, ນີ້ກໍຄືເລື່ອງລາວທີ່ພະເຈົ້າໄດ້ຊົງເອີ້ນໂມເຊໃຫ້ປົດປ່ອຍຊົນຊາດອິດສະຣາເອນອອກຈາກການເປັນທາດໃນເອຢິບ. ໃຫ້ພວກເຮົາມາພັກຟັງເພງຈາກລາຍການຂອງພວກເຮົາກ່ອນຈັກໜຶ່ງສຽງເພງ, ແລ້ວພວກເຮົາຈຶ່ງມາຮຽນຮູ້ ແລະ ຮັບພະພອນຮ່ວມກັນ. ຈິດວິນຍານຂອງທ່ານພະເຢຊູລ້າງແລ້ວບໍ່? ຄືໄດ້ລ້າງດ້ວຍໂລຫິດພະເຢຊູ. ດຽວນີ້ທ່ານວາງໃຈໃນອົງພະເຢຊູບໍ່? ຄືໄດ້ລ້າງດ້ວຍໂລຫິດພະເຢຊູ. ພະເຢຊູມີອຳນາດ ລ້າງຄວາມບາບອອກຈາກໃຈໃຫ້ສະອາດ. ຈິດວິນຍານທ່ານຂາວສະອາດເໝືອນສຳລີບໍ່? ທ່ານໄດ້ລ້າງໃນໂລຫິດນັ້ນຫຼືຍັງ? ທ່ານເດີນຄຽງຂ້າງພະເຢຊູທຸກວັນແລ້ວບໍ່? ຄືໄດ້ລ້າງດ້ວຍໂລຫິດພະເຢຊູ. ທ່ານສະໜິດກັບພະເຢຊູທຸກເວລາບໍ່? ຄືໄດ້ລ້າງດ້ວຍໂລຫິດພະເຢຊູ. ພະເຢຊູມີອຳນາດ ລ້າງຄວາມບາບອອກຈາກໃຈໃຫ້ສະອາດ. ຈິດວິນຍານທ່ານຂາວສະອາດເໝືອນສຳລີບໍ່? ທ່ານໄດ້ລ້າງໃນໂລຫິດນັ້ນຫຼືຍັງ? ໃຈທ່ານບໍລິສຸດເມື່ອພະອົງກັບມາບໍ່? ຄືໄດ້ລ້າງດ້ວຍໂລຫິດພະເຢຊູ. ຈິດວິນຍານທ່ານພ້ອມເຂົ້າໄປສະຫວັນແລ້ວບໍ່? ຄືໄດ້ລ້າງດ້ວຍໂລຫິດພະເຢຊູ. ພະເຢຊູມີອຳນາດ ລ້າງຄວາມບາບອອກຈາກໃຈໃຫ້ສະອາດ. ຈິດວິນຍານທ່ານຂາວສະອາດເໝືອນສຳລີບໍ່? ທ່ານໄດ້ລ້າງໃນໂລຫິດນັ້ນຫຼືຍັງ? ທ່ານຟັງທີ່ເຄົາລົບ, ເລື່ອງທີ່ພວກເຮົາກຳລັງຈະສຶກສາຮ່ວມກັນໃນມື້ນີ້ ກໍຄືເລື່ອງທີ່ພະເຈົ້ານັ້ນໄດ້ຊົງເອີ້ນໂມເຊໃຫ້ປົດປ່ອຍ ຫຼືວ່າໃຫ້ເປັນຜູ້ນຳປົດປ່ອຍຊົນຊາດອິດສະຣາເອນອອກຈາກການເປັນທາດໃນປະເທດເອຢິບ. ເຊິ່ງເຫດການນີ້ຕໍ່ເນື່ອງຈາກເຫດການທີ່ຊົນຊາດອິດສະຣາເອນເຊິ່ງໄດ້ໄປຢູ່ໃນປະເທດເອຢິບໃນເວລານັ້ນ ແລະ ມີຈຳນວນເພີ່ມຂຶ້ນຢ່າງຈຳນວນຫຼວງຫຼາຍ. ແຕ່ວ່າກະສັດຟາໂຣອົງໃໝ່ນັ້ນມີຄວາມຢ້ານກົວ ແລະ ມີຄວາມຫວາດລະແວງ, ສະນັ້ນຈຶ່ງພະຍາຍາມສ້າງບັນຫາເພື່ອຈຳກັດ ຫຼືວ່າເພື່ອສະກັດກັ້ນບໍ່ໃຫ້ຊົນຊາດອິດສະຣາເອນ ຫຼືວ່າຄົນເຮັບເຣີນັ້ນມີອຳນາດໃນປະເທດເອຢິບ, ໂດຍສະເພາະການຈັບຄົນອິດສະຣາເອນນັ້ນມາເປັນທາດ, ແລ້ວກໍຄົນອິດສະຣາເອນທີ່ເກີດລູກເປັນຜູ້ຊາຍ ແລ້ວກໍຈັບເດັກນ້ອຍຜູ້ຊາຍນັ້ນໂຍນລົງໃນແມ່ນ້ຳນິນເພື່ອຂ້າຖິ້ມ, ທ່ານຜູ້ຟັງ, ເພື່ອບໍ່ຢາກໃຫ້ຄົນອິດສະຣາເອນນັ້ນມີຜູ້ຊາຍຫຼາຍ, ກໍຄືວ່າໃຫ້ຄົນອິດສະຣາເອນທີ່ເປັນຜູ້ຍິງນັ້ນຕ້ອງໄດ້ແຕ່ງງານກັບຄົນຕ່າງຊາດ. ແຕ່ວ່າພະເຈົ້າໄດ້ຊົງຈັດຕຽມແຜນການຂອງພະອົງໃນການປົກປ້ອງ ຫຼືວ່າການຊ່ອຍເຫຼືອ ຫຼືວ່າການປົດປ່ອຍຄົນຂອງພະອົງ, ໂດຍທີ່ພະເຈົ້ານັ້ນໄດ້ຊົງຈັດຕຽມໂມເຊ ເຊິ່ງໂມເຊນັ້ນເມື່ອເກີດມາກໍບໍ່ໄດ້ຖືກຂ້າຕາຍ ເພາະວ່າແມ່ຂອງລາວໄດ້ເຊື່ອງລາວໄວ້ ແລ້ວກໍເມື່ອເຊື່ອງບໍ່ໄດ້ແລ້ວກໍເອົາໃສ່ໃນກະຕ່າ ແລ້ວກໍໄປລອຍໃນແມ່ນ້ຳນິນ. ໃນທີ່ສຸດ ລູກສາວຂອງກະສັດຟາໂຣກໍຮັບເອົາມາລ້ຽງເປັນລູກບຸນທຳ. ໂມເຊກໍເຕີບໃຫຍ່ ໄດ້ຮັບການລ້ຽງດູ ໄດ້ຮັບການສຶກສາຮ່ຳຮຽນ ແລ້ວກໍຮຽນວິຊາຕ່າງໆຢູ່ໃນວັງຂອງກະສັດ. ແຕ່ວ່າເມື່ອໂມເຊອາຍຸໄດ້ 40 ປີ ລາວກໍເຫັນຊົນຊາດເຮັບເຣີ ຫຼືວ່າຄົນອິດສະຣາເອນຖືກກົດຂີ່ຂົ່ມເຫງ. ໂມເຊກໍເລີຍໄປຂັດຂວາງຄົນທີ່ກົດຂີ່ຂົ່ມເຫງນັ້ນ ແລ້ວກໍຂ້າທະຫານຄົນນັ້ນ. ໂມເຊກໍປົບໜີໄປຢູ່ຖິ່ນທີ່ແຫ້ງແລ້ງກັນດານ ແລ້ວກໍໄປລ້ຽງແກະໃຫ້ກັບເຢໂທຣ ກໍຄືເປັນພໍ່ເຖົ້າຂອງລາວ. ແລະ ຫຼັງຈາກທີ່ໂມເຊລ້ຽງແກະຢູ່ໃນຖິ່ນແຫ້ງແລ້ງກັນດານໄດ້ 40 ປີອີກ ກໍຄືວ່າພະເຈົ້າໄດ້ຊົງເອີ້ນໂມເຊໃຫ້ເປັນຜູ້ນຳໄປປົດປ່ອຍຄົນອິດສະຣາເອນອອກຈາກການເປັນທາດ. ພະຄຳພີທີ່ພວກເຮົາໄດ້ອ່ານໄປນັ້ນກໍຄື ພະເຈົ້າໄດ້ປາກົດຄັ້ງທຳອິດໃຫ້ກັບໂມເຊ ເຊິ່ງຢູ່ທີ່ພຸ່ມໄມ້ທີ່ມີໄຟໄໝ້ຢູ່ ແຕ່ວ່າພຸ່ມໄມ້ນັ້ນບໍ່ໄດ້ຫ່ຽວແຫ້ງ ບໍ່ໄດ້ຖືກໄໝ້. ນັ້ນກໍຄືການອັດສະຈັນທີ່ພະເຈົ້າກຳລັງສຳແດງໃຫ້ກັບໂມເຊໄດ້ເຫັນຢູ່ເທິງພູເຂົາຊີນາຍ ຫຼືວ່າພູເຂົາຂອງພະເຈົ້າ. ສຳລັບຄົນເຮັບເຣີ ຫຼືວ່າຄົນຢິວ ທຸກຄົນກໍຈະມີຄວາມເຊື່ອວ່າພະເຈົ້ານັ້ນເປັນພະເຈົ້າຜູ້ຊົງບໍລິສຸດ, ບໍ່ມີຜູ້ໃດສາມາດເຫັນພະເຈົ້າໄດ້. ຖ້າຜູ້ໃດເຫັນພະເຈົ້າ ຫຼືວ່າເບິ່ງທີ່ພະເຈົ້າ, ຄົນນັ້ນກໍຈະຕາຍ, ເພາະວ່າມະນຸດນັ້ນເປັນມະນຸດທຳມະດາ, ແຕ່ພະເຈົ້ານັ້ນເປັນພະເຈົ້າຜູ້ຊົງຍິ່ງໃຫຍ່. ໂມເຊກໍມີຄວາມຢ້ານກົວ, ແຕ່ພະເຈົ້າໄດ້ກ່າວກັບໂມເຊວ່າ ພະອົງຈະຊົງໃຫ້ໂມເຊນັ້ນໄປເປັນຜູ້ນຳຄົນອິດສະຣາເອນ ຫຼືວ່າປະຊາກອນຂອງພະເຈົ້າ ຫຼຸດພົ້ນອອກຈາກການເປັນທາດໃນປະເທດເອຢິບ. ແຕ່ວ່າໂມເຊກໍມີຄວາມສົງໄສ ແລະ ກໍບໍ່ມີຄວາມໝັ້ນໃຈໃນຊີວິດຂອງເພິ່ນ. ເພິ່ນກໍເລີຍຖາມພະເຈົ້າວ່າ ຂ້ານ້ອຍເປັນມະນຸດທຳມະດາສາມັນ ຈະໄປຫາກະສັດໄດ້ແນວໃດ? ກໍຄືວ່າຄົນທີ່ໄປຫາກະສັດນັ້ນ ກໍຕ້ອງບໍ່ແມ່ນຄົນທຳມະດາ. ຖ້າຄົນທຳມະດາຈະໄປຫາກະສັດ ກໍບໍ່ສາມາດຜ່ານບັນດາທະຫານໄປ ແລະ ອາດຈະຖືກລົງໂທດດ້ວຍຊ້ຳ. ແລະ ໂມເຊກໍຍັງໄດ້ຖາມພະເຈົ້າອີກວ່າ ຂ້ານ້ອຍຈະນຳພາຄົນອິດສະຣາເອນອອກຈາກປະເທດເອຢິບໄດ້ແນວໃດ? ພະເຈົ້າບອກວ່າ ເຮົາຈະຢູ່ກັບເຈົ້າ ແລະ ໝາຍສຳຄັນຕ່າງໆທີ່ພະເຈົ້ານັ້ນຈະໃຫ້ໂມເຊເຮັດການອັດສະຈັນ ຫຼືວ່າໝາຍສຳຄັນ ຫຼືວ່າສິ່ງທີ່ເໜືອທຳມະຊາດນັ້ນ ເພື່ອຈະໃຫ້ປະຊາກອນຂອງພະເຈົ້າໄດ້ເຫັນຄວາມຍິ່ງໃຫຍ່ຂອງພະເຈົ້າ ແລະ ໃຫ້ຄົນເອຢິບ ກໍຄືກະສັດຟາໂຣນັ້ນ ຍອມປົດປ່ອຍຄົນອິດສະຣາເອນ. ໂມເຊຍັງໄດ້ຖາມພະເຈົ້າອີກວ່າ ໃນຂໍ້ 13 ກໍຄືວ່າ ເມື່ອຂ້ານ້ອຍໄປຫາຊາວອິດສະຣາເອນ ແລະ ບອກພວກເຂົາວ່າ ພະເຈົ້າຂອງປູ່ຍ່າຕາຍາຍຂອງພວກເຈົ້າໄດ້ສົ່ງຂ້ອຍມາຫາພວກເຈົ້າ, ພວກເຂົາຈະຖາມຂ້ານ້ອຍວ່າ ພະເຈົ້າອົງທີ່ໃຊ້ເຈົ້າມານັ້ນຊື່ຫຍັງ? ນີ້ຄືຄຳຖາມທີ່ໂມເຊຮູ້ຈັກດີ ແລະ ຖາມພະເຈົ້າ. ເພາະວ່າຫຍັງທ່ານຜູ້ຟັງ? ເພາະວ່າໃນປະເທດເອຢິບນັ້ນ ມີການນັບຖືເທບພະເຈົ້າ, ມີການຂາບໄຫວ້ບູຊາຮູບປັ້ນຮູບເຄົາລົບ, ແລ້ວກໍມີເທບພະເຈົ້າຕ່າງໆທີ່ຄົນເອຢິບ ຫຼືວ່າຄົນໃນສະໄໝນັ້ນນັບຖື. ເຊິ່ງຖ້າໃຜຜູ້ໜຶ່ງໄປບອກວ່າ ພະເຈົ້າໃຫ້ມາກ່າວກັບເຈົ້າ, ພວກເຂົາກໍຈະຖາມວ່າ ພະເຈົ້າອົງນັ້ນຊື່ຫຍັງ? ເຊັ່ນດຽວກັນກັບທີ່ໂມເຊກຳລັງຖາມພະເຈົ້າວ່າ ຖ້າຄົນອິດສະຣາເອນຖາມໂມເຊວ່າ ພະເຈົ້າທີ່ໃຊ້ເພິ່ນມານັ້ນຊື່ຫຍັງ? ແລ້ວໂມເຊຈະຕອບແນວໃດ? ຄຳຕອບຂອງພະເຈົ້າກໍຄືວ່າ ເຮົາເປັນຜູ້ເຮົາເປັນ. ຈົ່ງບອກຄົນອິດສະຣາເອນດັ່ງນີ້, ຜູ້ທີ່ເອີ້ນຊື່ວ່າເຮົາເປັນ ສົ່ງຂ້ອຍມາຫາພວກເຈົ້າ. ພະເຈົ້າທີ່ບອກວ່າເຮົາເປັນ ກໍຄືວ່າຫຍັງທ່ານຜູ້ຟັງ? ຄວາມໝາຍນີ້ເປັນຊື່ທີ່ເປັນພະເຈົ້າຜູ້ຊົງເປັນຢູ່, ກໍຄືວ່າເປັນພະເຈົ້າຜູ້ບໍ່ມີຈຸດເລີ່ມຕົ້ນ ແລະ ບໍ່ມີຈຸດສິ້ນສຸດ, ກໍຄືເປັນພະເຈົ້າທີ່ບໍ່ໄດ້ຖືກມະນຸດຕັ້ງຊື່ໃຫ້, ບໍ່ໄດ້ຖືກມະນຸດສ້າງຂຶ້ນມາ, ແຕ່ເປັນພະເຈົ້າຜູ້ຊົງເປັນຢູ່ກ່ອນແລ້ວ ໃນອະດີດ, ໃນປັດຈຸບັນ ແລະ ໃນອະນາຄົດ, ກໍຄືວ່າກ່ອນທີ່ໂລກນີ້, ກ່ອນທີ່ຈັກກະວານ, ກ່ອນທີ່ສິ່ງທັງປວງໃນໂລກນີ້ຈະເກີດຂຶ້ນ, ພະເຈົ້ານັ້ນຊົງເປັນຢູ່ແລ້ວ. ນີ້ກໍຄືພະເຈົ້າທີ່ຄົນອິດສະຣາເອນເຊື່ອ ແລະ ວາງໃຈ, ເປັນພະເຈົ້າທີ່ຄົນອິດສະຣາເອນນັບຖື, ທ່ານຜູ້ຟັງ, ແລະ ເປັນພະເຈົ້າທີ່ພວກເຂົາຮູ້ຈັກດີ. ສະນັ້ນ ຖ້າບອກຄົນອິດສະຣາເອນວ່າ ພະເຈົ້າທີ່ມີຊື່ວ່າເຮົາເປັນ ໄດ້ໃຊ້ຂ້ອຍມາ, ພວກເຂົາກໍຈະຮູ້ ແລະ ເຂົ້າໃຈທັນທີ. ທ່ານຟັງທີ່ເຄົາລົບ, ຖ້າພວກເຮົາມາເບິ່ງໃນຍຸກປັດຈຸບັນນີ້, ທ່ານຜູ້ຟັງ, ກໍຄືວ່າມີຫຼາຍໆຄວາມເຊື່ອ, ຫຼາຍໆສາສະໜາ, ແລ້ວກໍຕັ້ງແຕ່ປະຫວັດສາດຈົນເຖິງປັດຈຸບັນກໍເຊື່ອໃນເທບພະເຈົ້າ ຫຼືວ່າເຊື່ອໃນພະຕ່າງໆ, ແຕ່ລະປະເທດ, ແຕ່ລະບ້ານ, ແຕ່ລະຂອບເຂດ, ແຕ່ລະພື້ນທີ່ກໍຈະມີເທບພະເຈົ້າ ແລ້ວກໍສິ່ງສັກສິດທີ່ຄົນນັບຖື. ແຕ່ລະປະເທດຕ່າງໆ, ແຕ່ລະພື້ນທີ່ກໍຈະມີຫຼາຍສາສະໜາ ແລະ ຫຼາຍຄວາມເຊື່ອແຕກຕ່າງກັນ, ທ່ານຜູ້ຟັງ. ແຕ່ວ່າໃນຄວາມເປັນຈິງແລ້ວ, ໃນພະຄຣິສຕະທຳຄຳພີໄດ້ເປີດເຜີຍວ່າ ພະເຈົ້າອົງທ່ຽງແທ້ ພະເຈົ້າຜູ້ຊົງມີຊີວິດຢູ່ ແລະ ເປັນພະເຈົ້າຜູ້ຊົງຍິ່ງໃຫຍ່, ເປັນພະຜູ້ສ້າງ, ເປັນເຈົ້າຂອງຊີວິດຂອງມະນຸດນັ້ນ ມີອົງດຽວ ຄືພະເຈົ້າອົງທ່ຽງແທ້ ທີ່ຄຣິສຕຽນພວກເຮົາເຊື່ອວາງໃຈ, ທ່ານຜູ້ຟັງ. ເມື່ອພະເຈົ້າໄດ້ຊົງເອີ້ນໂມເຊແລ້ວ, ໂມເຊເລີ່ມຕົ້ນກໍມີຄວາມສົງໄສໃນພະເຈົ້າ, ແຕ່ວ່າພະເຈົ້າຊົງຢືນຢັນວ່າພະອົງນັ້ນຈະຊົງຢູ່ກັບຊີວິດຂອງໂມເຊ, ພະອົງຈະຊົງສະໜັບສະໜູນການງານຂອງໂມເຊທີ່ໄດ້ເຮັດ, ແລ້ວກໍຈະໃຫ້ຜູ້ຊ່ອຍລາວ ກໍຄືອາໂຣນ ອ້າຍຂອງລາວນັ້ນເອງ ໄປຊ່ອຍໃນການເຂົ້າໄປເຈລະຈາກັບຟາໂຣ. ເຊິ່ງທຳອິດເມື່ອໂມເຊໄດ້ຕັດສິນໃຈເຮັດຕາມຄຳສັ່ງຂອງພະເຈົ້າ, ໂມເຊໄດ້ໄປຫາຟາໂຣ ແລະ ຟາໂຣກໍມີຄວາມໃຈຮ້າຍຢ່າງໃຫຍ່, ທ່ານຜູ້ຟັງ, ທີ່ໂມເຊເຂົ້າໄປເຈລະຈາ ຫຼືວ່າໄປຮ້ອງຂໍໃຫ້ກະສັດຟາໂຣປົດປ່ອຍຄົນອິດສະຣາເອນ ຫຼືວ່າຄົນເຮັບເຣີອອກຈາກການເປັນທາດ. ຟາໂຣກໍບໍ່ມີຄວາມພໍໃຈ. ຟາໂຣຈຶ່ງພະຍາຍາມກົດດັນ ແລ້ວກໍກົດຂີ່ຂົ່ມເຫງຄົນອິດສະຣາເອນໃຫ້ເຮັດວຽກໜັກໃນການເປັນທາດນັ້ນໃຫ້ໜັກຕື່ມອີກຫຼາຍເທົ່າ, ທ່ານຜູ້ຟັງ, ເຮັດໃຫ້ຄົນອິດສະຣາເອນນັ້ນຕົກທຸກໄດ້ຍາກ, ມີຄວາມລຳບາກຫຼາຍ ແລະ ກໍມີຄວາມທໍ້ຖອຍໃຈ ເພາະວ່າຖືກກົດຂີ່ຂົ່ມເຫງຢ່າງໜັກຈາກການເປັນທາດ. ເຊັ່ນດຽວກັນ, ທ່ານຜູ້ຟັງ, ຫາກພວກເຮົາເບິ່ງພາບຂອງກະສັດຟາໂຣທີ່ກົດຂີ່ຂົ່ມເຫງຄົນຂອງພະເຈົ້າ ກໍບໍ່ຕ່າງຫຍັງກັບໃນຊີວິດປະຈຳວັນຂອງປະຊາຊົນຂອງຄົນເຮົາທີ່ຖືກສິ່ງທີ່ບໍ່ດີກົດຂີ່ຂົ່ມເຫງໃນຊີວິດ, ກໍຄືເບື້ອງຫຼັງຂອງກະສັດຟາໂຣທີ່ບໍ່ຢາກໃຫ້ປະຊາກອນຂອງພະເຈົ້ານັ້ນໄດ້ຮັບການປົດປ່ອຍ, ກໍບໍ່ຕ່າງຫຍັງກັບຜີມານຊາຕານທີ່ພະຍາຍາມຄວບຄຸມ, ພະຍາຍາມທີ່ຈະບີບບັງຄັບ ຫຼືວ່າກົດຂີ່ຂົ່ມເຫງມະນຸດເຮົາ, ບໍ່ຢາກໃຫ້ມາເຂົ້າໃນອານາຈັກຂອງພະເຈົ້າ. ພະຍາຍາມກົດຂີ່ຂົ່ມເຫງມະນຸດ, ບໍ່ຢາກໃຫ້ໄດ້ຮັບການປົດປ່ອຍຈາກອຳນາດການຄອບຄອງ, ການຄອບງຳຂອງຄວາມມືດ ຫຼືວ່າຂອງຜີມານຊາຕານ ຫຼືວ່າຂອງວິນຍານຊົ່ວຮ້າຍຕ່າງໆ. ສະນັ້ນ, ເບື້ອງຫຼັງຂອງກະສັດຟາໂຣກໍບໍ່ຕ່າງຫຍັງກັບມານຊາຕານ ຫຼືວ່າຜີມານຮ້າຍ ທີ່ກົດຂີ່ຂົ່ມເຫງ ແລ້ວກໍທໍລະມານມະນຸດ ໃຫ້ມະນຸດນັ້ນເປັນທາດຂອງມັນຕະຫຼອດໄປ. ທ່ານຟັງທີ່ເຄົາລົບ, ແຕ່ວ່າພະເຈົ້ານັ້ນຊົງເປັນພະເຈົ້າຜູ້ຊົງຍິ່ງໃຫຍ່, ພະອົງນັ້ນຊົງມີວິທີການ ແລະ ສຳແດງລິດເດດຖ້ອຍຄຳຂອງພະອົງ, ຄຳສັນຍາຂອງພະອົງທີ່ພະອົງນັ້ນໄດ້ຊົງໃຫ້ໄວ້ກັບຄົນທີ່ເຊື່ອວາງໃຈໃນພະອົງ, ກໍຄືວ່າໃຫ້ໄວ້ກັບອັບຣາຮາມ, ກັບອີຊາກ ແລະ ກໍກັບຢາໂຄບ, ກໍຄືຄົນອິດສະຣາເອນນັ້ນເອງ. ພະເຈົ້າໄດ້ຕໍ່ສູ້ກັບຄົນເອຢິບ, ໂດຍສະເພາະກະສັດຟາໂຣ ແລະ ປະຊາຊົນເອຢິບ. ພະເຈົ້າໄດ້ລົງໂທດພວກເຂົາຕາມຄວາມໂຫດຮ້າຍປ່າເຖື່ອນຂອງພວກເຂົາເອງທີ່ໄດ້ກະທຳ, ທີ່ໄດ້ເຂັ່ນຂ້າ ຫຼືວ່າທີ່ໄດ້ທໍລະມານຄົນເຮັບເຣີ, ທ່ານຜູ້ຟັງ. ພະເຈົ້າໄດ້ສົ່ງໄພພິບັດ 10 ປະການ ເພື່ອມາຕໍ່ສູ້ກັບກະສັດຟາໂຣ ແລະ ປະເທດເອຢິບ. ເຊິ່ງໄພພິບັດຕ່າງໆນັ້ນ ເປັນການຊີ້ໃຫ້ພວກເຮົາເຫັນເຖິງຄວາມຍິ່ງໃຫຍ່ຂອງພະເຈົ້າເໜືອມວນມະນຸດ ແລະ ຄວາມຍິ່ງໃຫຍ່ຂອງພະເຈົ້ານັ້ນເໜືອພະຕ່າງໆຂອງປະເທດເອຢິບ. ເພາະວ່າປະເທດເອຢິບນັ້ນມີການຂາບໄຫວ້ບູຊາ ແລະ ມີການນະມັດສະການພະຕ່າງໆ, ທ່ານຜູ້ຟັງ. ເຊິ່ງໃຫ້ພວກເຮົາມາເບິ່ງໄພພິບັດແຕ່ລະຢ່າງແຕ່ລະຢ່າງນຳກັນ. ໄພພິບັດຢ່າງທຳອິດທີ່ພະເຈົ້າໄດ້ໃຫ້ໂມເຊໄດ້ກະທຳ ເພື່ອໃຫ້ກະສັດຟາໂຣໄດ້ເຫັນ ແລະ ຍອມປ່ອຍຄົນອິດສະຣາເອນອອກຈາກການເປັນທາດ ກໍຄືໃຫ້ແມ່ນ້ຳນິນນັ້ນກາຍເປັນເລືອດ, ທ່ານຜູ້ຟັງ. ໃຫ້ແມ່ນ້ຳນິນນັ້ນກາຍເປັນສີເລືອດ ກໍຄືເມື່ອພະເຈົ້າໃຫ້ໂມເຊເອົາໄມ້ກ່ອນເທົ້າຂອງເພິ່ນຟາດລົງໃນແມ່ນ້ຳນິນ, ແມ່ນ້ຳນິນນັ້ນກໍກາຍເປັນສີເລືອດ ແລ້ວກໍປາທັງຫຼາຍກໍຕາຍຈົນເນົ່າເໝັນ, ທ່ານຜູ້ຟັງ. ສິ່ງນີ້ເປັນການຕໍ່ສູ້ກັບເທບພະເຈົ້າຂອງເອຢິບ ທີ່ພວກເຂົານັ້ນເຊື່ອວ່າມີເທບພະເຈົ້າແຫ່ງແມ່ນ້ຳ ແລ້ວກໍແມ່ນ້ຳນິນກໍເປັນແມ່ນ້ຳທີ່ລ້ຽງດູ, ເປັນແມ່ນ້ຳແຫ່ງສາຍເລືອດສຳລັບປະຊາຊົນເອຢິບທີ່ໄດ້ດຳລົງຊີວິດໃນແຕ່ລະມື້. ແຕ່ວ່າກະສັດຟາໂຣນັ້ນກໍບໍ່ໄດ້ຍອມທີ່ຈະປ່ອຍຄົນເຮັບເຣີອອກຈາກການເປັນທາດ. ໄພພິບັດທີສອງກໍຄື ໄພພິບັດແຫ່ງຝູງກົບ, ກໍຄືມີກົບຈຳນວນຫຼວງຫຼາຍຂຶ້ນມາຈາກແມ່ນ້ຳນິນ, ແລ້ວກໍຝູງກົບເຫຼົ່ານັ້ນກໍໄດ້ເຂົ້າໄປຢູ່ໃນເຮືອນຊານບ້ານຊ່ອງຂອງປະຊາຊົນ, ເຂົ້າໄປໃນພະລາຊະວັງຂອງຟາໂຣ ແລະ ເຂົ້າໄປຢູ່ໃນຫ້ອງນອນຂອງກະສັດຟາໂຣດ້ວຍ. ເຊິ່ງເປັນສິ່ງທີ່ຄົນເອຢິບຮັບບໍ່ໄດ້ເລີຍ, ທ່ານຜູ້ຟັງ. ແລ້ວກໍຄົນເອຢິບກໍມີຄວາມເຊື່ອວ່າເທບພະເຈົ້າຂອງພວກເຂົານັ້ນກໍຄືມີຮູບຮ່າງມີໜ້າຕາຄືກັນກັບກົບ, ກໍຄືເປັນກົບນັ້ນເອງ ເທບພະເຈົ້າຂອງພວກເຂົາ. ແຕ່ໃນທີ່ນີ້ເມື່ອໂມເຊໃຫ້ໄພພິບັດຢຸດລົງ, ຝູງກົບນັ້ນກໍຕາຍ ແລ້ວກໍເນົ່າເໝັນຕາມຖະໜົນຫົນທາງ, ຕາມເຮືອນຊານບ້ານຊ່ອງຂອງປະຊາຊົນ, ທ່ານຜູ້ຟັງ. ໄພພິບັດຢ່າງທີສາມກໍຄືວ່າມີຝູງຮີ້ນ, ພະເຈົ້າໄດ້ສົ່ງຝູງຮີ້ນມາ. ຝູງຮີ້ນເຫຼົ່ານັ້ນໄດ້ເຕັມທົ່ວທຸກຫົນທຸກແຫ່ງໃນປະເທດເອຢິບ, ແລ້ວກໍຝູງຮີ້ນນັ້ນກໍມາຕອມທັງຄົນ ແລະ ສັດ, ທ່ານຜູ້ຟັງ. ເຊິ່ງໄພພິບັດຕ່າງໆທີ່ເກີດຂຶ້ນ ມັນມີເມືອງໜຶ່ງກໍຄືເມືອງໂກເຊນ, ເປັນເມືອງທີ່ ຄົນເຮບເຣີ ຫຼືວ່າຄົນອິດສະຣາເອນອາໄສຢູ່ເມືອງນັ້ນກໍບໍ່ມີຫຍັງເກີດຂຶ້ນ ທ່ານຜູ້ຟັງ. ໄພພິບັດຢ່າງຕໍ່ມາກໍຄືວ່າມີຝູງເລືອກ. ຝູງເລືອກຄືຫຍັງ? ໂຕເລືອກກໍຄືເປັນໂຕທີ່ຄ້າຍໆຄືກັນກັບແມງວັນທີ່ມາຕອມຄົນ ຕອມສັດ ທ່ານຜູ້ຟັງ, ແລ້ວກໍມັນກໍກັດເຈັບ. ຝູງເລືອກນັ້ນກໍເຕັມຕາມໜ້າດິນ ທ່ານຜູ້ຟັງ, ເຕັມໄປດ້ວຍຝູງເລືອກ. ຕາມເດີ່ນບ້ານ ຕາມທີ່ຕ່າງໆນັ້ນ ເຕັມໄປດ້ວຍຝູງເລືອກ. ແຕ່ວ່າເມືອງໂກເຊັນທີ່ປະຊາຊົນຂອງພະເຈົ້າອາໄສຢູ່ກໍບໍ່ມີຫຍັງເກີດຂຶ້ນ. ແຕ່ວ່າກະສັດຟາໂຣກໍຍັງບໍ່ໄດ້ປ່ອຍໃຫ້ຄົນອິດສະຣາເອນອອກຈາກການເປັນທາດ. ໄພພິບັດຢ່າງຕໍ່ມາກໍຄືວ່າຝູງສັດຕາຍ ທ່ານຜູ້ຟັງ. ພະເຈົ້າໃຫ້ເກີດໂລກລະບາດແກ່ຝູງສັດຂອງຄົນເອຢິບ, ບໍ່ວ່າຈະເປັນມ້າ, ລໍ, ອູດ, ງົວ, ແກະ ແລະ ແບ້ ຕາຍເປັນຈຳນວນຫຼວງຫຼາຍ ທ່ານຜູ້ຟັງ. ເຊິ່ງຄົນເອຢິບກໍມີການນັບຖືງົວເປັນເທບພະເຈົ້າຂອງພວກເຂົາເຊັ່ນກັນ, ແລ້ວກໍຝູງງົວກໍຕາຍເປັນກອງ. ອັນນີ້ກໍຊີ້ໃຫ້ພວກເຮົາເຫັນວ່າເທບພະເຈົ້າແຫ່ງງົວກໍຍັງເອົາບໍ່ຢູ່, ເທບພະເຈົ້າແຫ່ງງົວຂອງເອຢິບກໍຍັງພ່າຍແພ້ໃຫ້ກັບລິດອຳນາດຂອງພະເຈົ້າ ທ່ານຜູ້ຟັງ. ໄພພິບັດຢ່າງຕໍ່ມາ ທ່ານຜູ້ຟັງ ກໍຄືໄພພິບັດຕຸ່ມຝີ. ພະເຈົ້າໄດ້ຊົງໃຫ້ຄົນອິດສະຣາເອນນັ້ນເກີດຕຸ່ມຝີເຕັມໂຕ, ເຮັດໃຫ້ປະຊາຊົນນັ້ນເຕັມໄປດ້ວຍບາດແຜຕາມຕົນໂຕ ແລ້ວກໍໝໍມົນຄາຖາ, ກໍຄືວ່າຄົນເອຢິບ ຫຼືວ່າຂຸນນາງຂອງກະສັດຟາໂຣນັ້ນ ກໍຍັງມີການເຊື່ອຖືໄສຍະສາດ, ມີການເຮັດຄາຖາຕ່າງໆ, ແຕ່ວ່າພວກໝໍມົນຕ່າງໆນັ້ນກໍເປັນຕຸ່ມຝີກັນໝົດທົ່ວຕົນໂຕ. ໄພພິບັດຢ່າງຕໍ່ມາກໍຄືພະເຈົ້າໃຫ້ໝາກເຫັບ ທ່ານຜູ້ຟັງ, ໃຫ້ລົມພາຍຸເກີດຂຶ້ນ ກໍມີໝາກເຫັບລູກໃຫຍ່ໆຕົກລົງມາໃສ່ເຮືອນຊານບ້ານຊ່ອງ, ຕົກລົງມາໃສ່ຜົນລະປູກຂອງຄົນເອຢິບ ແລ້ວກໍຕົກລົງໃສ່ໃນຝູງສັດຂອງຄົນເອຢິບ. ສິ່ງຕ່າງໆນັ້ນຖືກໝາກເຫັບຕົກໃສ່ນັ້ນກໍຕາຍໝົດ ທ່ານຜູ້ຟັງ, ທັງສັດ ທັງເຄື່ອງປູກຕ່າງໆ ບໍ່ມີບ່ອນກຳບັງ, ພວກເຂົາກໍຕາຍໝົດ. ນັ້ນກໍຄືພະເຈົ້າໄດ້ຊົງໃຫ້ໄພພິບັດເກີດຂຶ້ນໃນປະເທດເອຢິບ. ແລ້ວກໍໄພພິບັດຢ່າງຕໍ່ມາກໍຄືຝູງຕັກກະແຕນ. ພະເຈົ້າໃຫ້ຝູງຕັກກະແຕນນັ້ນເກີດຂຶ້ນເປັນຝູງ. ໄພພິບັດແຫ່ງຝູງຕັກກະແຕນນີ້ ຂ້າພະເຈົ້າກໍບໍ່ເຄີຍເຫັນ ທ່ານຜູ້ຟັງ ເມື່ອກ່ອນ, ມີແຕ່ເຄີຍໄດ້ອ່ານໃນພະຄຳພີ ແລ້ວກໍພະຄຳພີໄດ້ບອກວ່າມີຝູງຕັກກະແຕນເປັນໄພພິບັດ ເຊິ່ງມາກິນຜົນລະປູກຂອງປະຊາຊົນ, ເຊິ່ງເປັນການລົງໂທດຈາກພະເຈົ້າ. ແຕ່ວ່າໃນປັດຈຸບັນນີ້ພວກເຮົາສາມາດເຫັນໃນຄລິບໃນຢູທູບ ທ່ານຜູ້ຟັງ, ເຊິ່ງຝູງຕັກກະແຕນນັ້ນໃນປະເທດຕ່າງໆ ມັນມາຈົນມືດຟ້າມົວດິນ, ຈົນພື້ນດິນນັ້ນໜາຂຶ້ນ, ມີແຕ່ຕັກກະແຕນເຕັມ, ຕົ້ນໄມ້ໃບຫຍ້ານັ້ນຫ້ຽນໝົດເລີຍ, ມີແຕ່ຕັກກະແຕນ ທ່ານຜູ້ຟັງ, ທັງໂຕຂຽວ ຫຼືວ່າຕັກກະແຕນໂຕສີນ້ຳຕານ ຫຼືວ່າສີເຫຼືອງ ທ່ານຜູ້ຟັງ. ເຊິ່ງມີຫຼາຍ. ເຊິ່ງໃນບໍ່ດົນມານີ້ ພວກເຮົາກໍເຫັນຢູ່ໃນຄລິບທີ່ເຂົ້າມາທາງພາກເໜືອຂອງປະເທດລາວ ທີ່ມີຕັກກະແຕນ ເຊິ່ງພີ່ນ້ອງມົ້ງໄດ້ຖ່າຍຮູບໃຫ້ເບິ່ງ ກໍຄືໃນພືດຜົນໃນໄຮ່ຂອງເຂົາເຈົ້າທີ່ປູກເຂົ້ານັ້ນ ມີແຕ່ຝູງຕັກກະແຕນຂຽວໝົດເລີຍ, ແຕ່ວ່າເຂົ້ານັ້ນຫ້ຽນໝົດຈົນຈຳດິນ. ນີ້ກໍຄືໄພພິບັດ ທ່ານຜູ້ຟັງ, ເຊັ່ນດຽວກັນກັບໃນພະຄຳພີທີ່ໄດ້ບັນທຶກໄວ້ໃນປະເທດເອຢິບ, ເຊິ່ງພະເຈົ້າໄດ້ຊົງຕໍ່ສູ້ກັບຄົນເອຢິບໂດຍການໃຫ້ຕັກກະແຕນມາເປັນການຕີສອນ ຫຼືວ່າການລົງໂທດຄົນເອຢິບທີ່ບໍ່ໄດ້ຢຳເກງພະເຈົ້າ. ໃນທີ່ນີ້ຝູງຕັກກະແຕນຫຼາຍຈົນວ່າມືດຟ້າມົວດິນ, ມີແຕ່ຝູງຕັກກະແຕນມາກິນຜົນລະປູກຂອງຄົນເອຢິບ. ເຖິງປານນັ້ນ ກະສັດຟາໂຣກໍຍັງມີໃຈແຂງກະດ້າງ, ບໍ່ຍອມປ່ອຍຄົນອິດສະຣາເອນອອກຈາກການເປັນທາດ. ໄພພິບັດຢ່າງຕໍ່ມາ ທ່ານຜູ້ຟັງ, ຢ່າງທີເກົ້າກໍຄືວ່າ ທົ່ວປະເທດເອຢິບເກີດຄວາມມືດໄປໝົດ ທ່ານຜູ້ຟັງ. ນີ້ກໍຄືໄພພິບັດທີ່ພະເຈົ້າຊົງໃຫ້ໂມເຊໄດ້ເຮັດ ເພື່ອໃຫ້ກະສັດຟາໂຣນັ້ນປ່ອຍຄົນອິດສະຣາເອນ ຫຼືວ່າໃຫ້ປ່ອຍປະຊາກອນຂອງພະເຈົ້າ. ໃນທີ່ນີ້ເປັນຄວາມມືດທີ່ບໍ່ສາມາດເບິ່ງຫຍັງເຫັນເລີຍ ທ່ານຜູ້ຟັງ, ມືດຍິ່ງກວ່າກາງຄືນ. ກາງຄືນກໍຍັງມີແສງເດືອນແສງດາວ ແມ່ນບໍ່ທ່ານຜູ້ຟັງ? ແຕ່ວ່າຄວາມມືດທີ່ພະເຈົ້າໃຫ້ເກີດຂຶ້ນໃນກາງເວັນນີ້ ມືດໄປໝົດເລີຍ. ເປັນສິ່ງທີ່ພະເຈົ້າໄດ້ໃຫ້ຄົນເອຢິບໄດ້ເຫັນຄວາມຍິ່ງໃຫຍ່ຂອງພະອົງ, ກໍຄືວ່າຄົນເອຢິບນັ້ນຍັງນັບຖືເທບພະເຈົ້າຣາ ຫຼືວ່າເທບພະເຈົ້າເຣ ເປັນເທບພະເຈົ້າແຫ່ງດວງຕາເວັນ, ແຕ່ວ່າພະເຈົ້ານັ້ນໄດ້ມີໄຊຊະນະ ຫຼືວ່າຕໍ່ສູ້ກັບຄົນເອຢິບ ເພື່ອເຮັດໃຫ້ພວກເຂົານັ້ນທີ່ຈະຍອມຈຳນົນຕໍ່ພະອົງ. ແຕ່ວ່າກະສັດຟາໂຣນັ້ນກໍຍັງໃຈແຂງກະດ້າງ, ບໍ່ຍອມເຊື່ອຟັງຄຳຕັກເຕືອນຂອງພະເຈົ້າຜ່ານທາງຄົນຂອງພະອົງ ກໍຄືໂມເຊ. ແລະ ໄພພິບັດສຸດທ້າຍກໍຄືວ່າເປັນສິ່ງທີ່ເຮັດໃຫ້ກະສັດຟາໂຣຕ້ອງຍອມຈຳນົນ ແລະ ຄົນເອຢິບຕ້ອງຍອມຈຳນົນ ກໍຄືວ່າລູກຊາຍກົກຈະຕາຍ. ລູກຊາຍກົກ ບໍ່ວ່າຈະເປັນລູກກົກຂອງກະສັດ, ລູກກົກຂອງຂ້າລາຊະການ, ຂຸນນາງ, ລູກກົກຂອງປະຊາຊົນ, ແມ່ນແຕ່ລູກກົກຂອງຂ້າທາດ ຫຼືວ່າລູກກົກຂອງສັດກໍຈະຕາຍໝົດ. ນີ້ກໍຄືການພິພາກສາຄັ້ງສຸດທ້າຍຂອງພະເຈົ້າສຳລັບຄົນເອຢິບທີ່ໃຈແຂງກະດ້າງ ແລ້ວກໍສຳລັບຄວາມໂຫດຮ້າຍປ່າເຖື່ອນທີ່ຄົນເອຢິບໄດ້ເຮັດກັບປະຊາກອນຂອງພະເຈົ້າທີ່ຜ່ານມາ ກໍຄືໄດ້ເຂັ່ນຂ້າ, ໄດ້ຈັບເອົາເດັກນ້ອຍຄົນເຮບເຣີທີ່ເປັນຜູ້ຊາຍນັ້ນທີ່ຫາກໍເກີດໃໝ່ ຖິ້ມລົງໃນແມ່ນ້ຳນິນ ເພື່ອຂ້າ ຫຼືວ່າເພື່ອຈະບໍ່ຢາກໃຫ້ຄົນເຮບເຣີນັ້ນມີກຳລັງແຮງ ຫຼືວ່າມີການເພີ່ມທະວີຫຼາຍຂຶ້ນເປັນຊົນຊາດໃຫຍ່. ໄພພິບັດນີ້ ທ່ານຜູ້ຟັງ ກໍຄືວ່າໃນຄ່ຳຄືນທີ່ພະເຈົ້າໄດ້ບອກຄົນອິດສະຣາເອນໃຫ້ຕຽມຕົວ ເພາະວ່າພະເຈົ້າຈະໄດ້ປົດປ່ອຍຄົນຂອງພະອົງນັ້ນອອກຈາກການເປັນທາດໃນເອຢິບ. ໃນຄືນນັ້ນເອງກໍຄືວ່າລູກຊາຍຂອງກະສັດຟາໂຣ ລູກຊາຍກົກ ແລ້ວກໍລູກຊາຍຂອງຄົນເອຢິບທຸກໆຄົນທີ່ເປັນລູກຊາຍກົກກໍຈະຖືກຂ້າ ທ່ານຜູ້ຟັງ. ໃນທີ່ສຸດເຫດການນັ້ນກໍເກີດຂຶ້ນ ແລະ ຄົນຂອງພະເຈົ້າກໍໄດ້ຮັບການປົດປ່ອຍອອກຈາກການເປັນທາດໃນປະເທດເອຢິບ ໂດຍການອັດສະຈັນ, ໂດຍການຊ່ອຍເຫຼືອຂອງພະເຈົ້າ ເໜືອຄວາມຊົ່ວຮ້າຍປ່າເຖື່ອນ ຫຼືວ່າເໜືອອຳນາດຂອງຄວາມມືດຕ່າງໆ ທ່ານຜູ້ຟັງ. ນີ້ກໍຄືປະຊາກອນຂອງພະເຈົ້າໄດ້ຮັບການປົດປ່ອຍ. ເຫດການນັ້ນຄົນອິດສະຣາເອນຮູ້ຈັກດີ ກໍຄືເຫດການທີ່ພະເຈົ້າໄດ້ໃຫ້ໝາຍສຳຄັນນັ້ນ ໄພພິບັດປະການທີ 10 ຫຼືວ່າໄພພິບັດສຸດທ້າຍນັ້ນເກີດຂຶ້ນ. ແລ້ວກໍສິ່ງທີ່ພະເຈົ້າໃຫ້ຄົນອິດສະຣາເອນໄດ້ຮັບການເຕືອນໃຈກໍຄືພິທີປັດສະຄາ ກໍຄືເທດສະການທີ່ກິນຂະໜົມປັງໄຮ້ເຊື້ອ ເປັນເທດສະການທີ່ພະເຈົ້ານັ້ນໄດ້ໃຫ້ຄົນອິດສະຣາເອນລະນຶກເຖິງເຫດການທີ່ພະເຈົ້າໄດ້ປົດປ່ອຍຄົນຂອງພະອົງນັ້ນອອກຈາກການເປັນທາດໃນເອຢິບ. ທ່ານຟັງທີ່ເຄົາລົບ, ມື້ນີ້ພວກເຮົາໄດ້ຮຽນຮູ້ເລື່ອງລາວທີ່ພະເຈົ້າໄດ້ຊົງໃຊ້ໂມເຊໃຫ້ປົດປ່ອຍຄົນອິດສະຣາເອນອອກຈາກການເປັນທາດໃນເອຢິບ. ເລື່ອງນີ້ເປັນການສຳແດງເຖິງຄວາມຍິ່ງໃຫຍ່ຂອງພະເຈົ້າທີ່ເໜືອພະທັງປວງ ຫຼືວ່າເໜືອເທບພະເຈົ້າທັງປວງຂອງເອຢິບ, ບໍ່ວ່າຈະເປັນເທບພະເຈົ້າແຫ່ງນ້ຳ, ເທບພະເຈົ້າແຫ່ງລົມ, ເທບພະເຈົ້າແຫ່ງດວງອາທິດ, ເທບພະເຈົ້າແຫ່ງກົບ ຫຼືວ່າເທບພະເຈົ້າແຫ່ງສັດຕ່າງໆ, ເທບພະເຈົ້າແຫ່ງຜົນລະປູກຕ່າງໆ ທີ່ຄົນເອຢິບນັບຖື. ແຕ່ວ່າພະເຈົ້ານັ້ນຊົງມີອຳນາດເໜືອສິ່ງທີ່ເບິ່ງເຫັນ ແລະ ສິ່ງທີ່ເບິ່ງບໍ່ເຫັນ. ອຳນາດທີ່ເບິ່ງເຫັນກໍຄືອຳນາດຂອງຟາໂຣ ແລ້ວກໍຂອງການຂົ່ມເຫງຂອງຟາໂຣນັ້ນ, ພະເຈົ້າໄດ້ເຮັດໃຫ້ຟາໂຣນັ້ນພ່າຍແພ້ໄປ. ອຳນາດທີ່ເບິ່ງບໍ່ເຫັນກໍຄືວ່າອຳນາດຂອງເທບພະເຈົ້າ ຫຼືວ່າຂອງຄວາມມືດ ເຊິ່ງພະຍາຍາມທຳຮ້າຍປະຊາກອນຂອງພະເຈົ້າກໍພ່າຍແພ້ໄປ. ເຊັ່ນດຽວກັນໃນຊີວິດຂອງພວກເຮົາ, ພວກເຮົາອາດຈະເຄີຍຕົກເປັນທາດ ຫຼືວ່າການກົດຂີ່ຂົ່ມເຫງຕ່າງໆ ທີ່ເຄີຍກົດຂີ່ຂົ່ມເຫງພວກເຮົາ, ບໍ່ວ່າຈະເປັນເລື່ອງບາບ ຫຼືວ່າຈະເປັນເລື່ອງເວນກຳຕ່າງໆ ຫຼືວ່າຈະເປັນເລື່ອງສິ່ງສັກສິດທັງປວງທີ່ພວກເຮົາເຄີຍຂາບໄຫວ້ບູຊາ, ແຕ່ວ່າມື້ໜຶ່ງພວກເຮົາອາດຈະຫຼົງເຮັດຜິດໄປ, ເຮັດໃຫ້ສິ່ງເຫຼົ່ານັ້ນ, ເຮັດໃຫ້ສິ່ງທີ່ພວກເຮົານັບຖືນັ້ນບໍ່ພໍໃຈ, ແລ້ວກໍພະຍາຍາມທີ່ຈະທຳຮ້າຍພວກເຮົາ, ເຮັດໃຫ້ພວກເຮົາເຈັບໄຂ້ໄດ້ປ່ວຍ ແລ້ວກໍມີອັນເປັນໄປ, ຊີວິດກໍບໍ່ມີຄວາມຈະເລີນກ້າວໜ້າ, ຊີວິດກໍມີແຕ່ຄວາມທຸກ, ຄວາມລຳບາກໃຈ, ຍ້ອນວ່າຕົກເປັນທາດຂອງສິ່ງເຫຼົ່ານັ້ນ. ແຕ່ໃຫ້ພວກເຮົາທີ່ຈະເປີດໃຈຕ້ອນຮັບເຊື່ອໃນອົງພະຜູ້ເປັນເຈົ້າຜູ້ຊົງຍິ່ງໃຫຍ່, ພະອົງນັ້ນຊົງມີອຳນາດທີ່ຈະໃຫ້ພວກເຮົາຊະນະກັບສິ່ງທັງປວງ. ສິ່ງເຫຼົ່ານີ້ທີ່ກົດຂີ່ຂົ່ມເຫງພວກເຮົາ, ເຮັດໃຫ້ພວກເຮົານັ້ນບໍ່ມີອິດສະຫຼະໃນຊີວິດຂອງພວກເຮົາ, ທີ່ພວກເຮົາເຄີຍຂາບໄຫວ້, ເຄີຍຍອມຈຳນົນກັບສິ່ງເຫຼົ່ານັ້ນ. ມື້ໜຶ່ງເມື່ອພວກເຮົາເຊື່ອໃນພະເຢຊູເຈົ້າ, ພວກເຮົາຈະໄດ້ຮັບການປົດປ່ອຍ ແລະ ໄດ້ຮັບການເປັນອິດສະຫຼະ. ຍ້ອນວ່າພະເຈົ້າທີ່ພວກເຮົາເຊື່ອ ຄືພະເຢຊູເຈົ້ານັ້ນ, ພະອົງຊົງຍິ່ງໃຫຍ່ເໜືອສິ່ງທັງປວງ. ຄຳສາບແຊ່ງ ຫຼືວ່າເວນກຳຕ່າງໆ ຫຼືວ່າເຄື່ອງລາງຂອງຂັງ ຫຼືວ່າເລື່ອງໄສຍະສາດ ຫຼືວ່າເລື່ອງມົນຄາຖາຕ່າງໆ ທີ່ພວກເຮົາເຄີຍຕົກເປັນທາດຂອງສິ່ງເຫຼົ່ານັ້ນ ຫຼືວ່າຄົນທີ່ບໍ່ມັກເຮົາ, ຄົນທີ່ເປັນສັດຕູກັບພວກເຮົາ, ໃສ່ຂອງ ຫຼືວ່າໃສ່ສິ່ງທີ່ບໍ່ດີກັບພວກເຮົາ, ໃສ່ໄສຍະສາດກັບພວກເຮົາ, ໃຫ້ພວກເຮົາມາຂໍຄວາມຊ່ວຍເຫຼືອຈາກພະເຈົ້າ, ພວກເຮົາຈະໄດ້ຮັບການປົດປ່ອຍຈາກສິ່ງເຫຼົ່ານັ້ນ ແລະ ມີອິດສະຫຼະຈາກສິ່ງເຫຼົ່ານັ້ນ. ພະເຢຊູເຈົ້າໄດ້ຊົງໄຊຊະນະເໜືອສິ່ງທັງປວງ, ເໜືອຜີມານຊາຕານ ຫຼືວ່າວິນຍານຕ່າງໆ ທີ່ເຄີຍບຽດບຽນຊີວິດຂອງພວກເຮົາ. ພະອົງຈະໃຫ້ພວກເຮົາມີໄຊຊະນະ, ພະອົງຈະໃຫ້ພວກເຮົາເປັນອິດສະຫຼະ ແລະ ຊີວິດນັ້ນຈະບໍ່ໄດ້ທຸກໂສກ, ຈະບໍ່ໄດ້ເສົ້າໝອງ, ຈະບໍ່ໄດ້ອຸກອັ່ງ, ຍ້ອນວ່າພວກເຮົານັ້ນເປັນຄົນຂອງພະເຈົ້າ, ເປັນປະຊາກອນຂອງພະອົງ, ຫາກພວກເຮົາເຊື່ອໃນພະອົງ. ທ່ານຜູ້ຟັງທີ່ເຄົາລົບ, ລາຍການຂອງພວກເຮົາດຳເນີນມາຮອດນີ້ກໍສິ້ນສຸດພຽງເທົ່ານີ້. ກ່ອນຈາກໄປ, ຂ້າພະເຈົ້າ ພອນປະເສີດ ຜູ້ດຳເນີນລາຍການ ຂໍກ່າວຄຳວ່າ ສະບາຍດີ. ຂໍພະເຈົ້າອວຍພອນທ່ານຜູ້ຟັງທຸກທ່ານ.